ຈາກກະແສທີ່ນ້ຳມັນຂາດແຄນໃນ ສປປ ລາວ ທີ່ກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນ ເປັນຄວາມຈິງ ຫຼືວ່າພຽງແຕ່ວິຕົກໄປເອງ? Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນປະເດັນສຳຄັນທາງສັງຄົມ ທີ່ຫຼາຍຄົນກໍກຳລັງໃຫ້ຄວາມສົນໃຈ, ໂດຍສະເພາະບັນຫາເລື່ອງຂອງນ້ຳມັນ ແລະ ລາຄານ້ຳມັນທີ່ກຳລັງເພີ່ມຂຶ້ນ ແລະ ກະຫຼາຍປ້ຳກໍອາດຈະມີການຂາດແຄນ, ເຊິ່ງຫຼາຍຄົນກໍວິຕົກກັງວົນເລື່ອງຂອງການນຳເຂົ້ານ້ຳມັນອາດຈະບໍ່ພຽງພໍສຳລັບຄວາມຕ້ອງການ, ແຕ່ທາງການເພິ່ນໄດ້ອອກມາຊີ້ແຈງເປັນທີ່ຮຽບຮ້ອຍ, ເຊິ່ງກະໄດ້ໄຂຂໍ້ຂ້ອງໃຈສຳລັບສັງຄົມໄດ້ຫຼາຍສົມຄວນ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບນຳກັນ. ພໍ່ແມ່ພີ່ນ້ອງປະຊາຊົນລາວໃນທົ່ວປະເທດ, ບັນດາທ່ານຜູ້ຊົມຜູ້ຟັງທີ່ນັບຖື ແລະ ຮັກແພງ, ຂ້າພະເຈົ້າ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ, ພ້ອມດ້ວຍທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຂໍຖືເປັນກຽດ ແຈ້ງກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟໃນສັງຄົມ ໄດ້ຊົມໃຊ້ມາຍັງພໍ່ແມ່ປະຊາຊົນໃນທົ່ວປະເທດຊາບທົ່ວເຖິງກັນວ່າ, ຈາກສະພາບຄວາມບໍ່ສະຫງົບທີ່ເກີດຂຶ້ນຢູ່ເຂດຕາເວັນອອກກາງ, ຊຶ່ງເປັນເຂດຂອງບັນດາປະເທດທີ່ຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟລາຍໃຫຍ່ຂອງໂລກ, ນັບແຕ່ທ້າຍເດືອນກຸມພາ 2026 ເຖິງປັດຈຸບັນ, ໄດ້ເຮັດໃຫ້ການຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟຈາກແຫຼ່ງດັ່ງກ່າວມີຄວາມຈຳກັດ ແລະ ສົ່ງຜົນກະທົບຕໍ່ຫຼາຍໆປະເທດໃນໂລກ, ລວມທັງ ສປປ ລາວ ພວກເຮົາຢ່າງຫຼີກລ່ຽງບໍ່ໄດ້. ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ປະລິມານຄວາມສາມາດການນຳເຂົ້ານ້ຳມັນກໍມີທ່າອ່ຽງຫຼຸດລົງ. ຫາກສະພາບການດັ່ງກ່າວຍັງສືບຕໍ່ແກ່ຍາວ, ກໍຈະສົ່ງຜົນກະທົບຫຼາຍດ້ານຕໍ່ເສດຖະກິດສັງຄົມ, ລວມທັງການປະຕິບັດຄາດໝາຍຕ່າງໆທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຕໍ່ສະພາບການດັ່ງກ່າວ, ລັດຖະບານບໍ່ໄດ້ນິ່ງເສີຍ, ໂດຍໄດ້ສົມທົບກັບອົງການປົກຄອງທຸກຂັ້ນ, ເອົາໃຈໃສ່ຕິດຕາມ ແລະ ເຝົ້າລະວັງຢ່າງໃກ້ຊິດ, ເພື່ອນຳນ້ຳມັນມາສະໜອງໃຫ້ແກ່ສັງຄົມ ແລະ ໂຄງການພັດທະນາຕ່າງໆໄດ້ໂດຍພື້ນຖານ ແລະ ພະຍາຍາມບໍ່ໃຫ້ເກີດມີສະພາບການຂາດແຄນນ້ຳມັນ. ທີ່ຜ່ານມາບາງປ້ຳແມ່ນນ້ຳມັນຂາດຊົ່ວຄາວ ຍ້ອນການຂົນສົ່ງຈາກສາງຫາປ້ຳບໍ່ທ່ວງທັນ. ພ້ອມກັນນັ້ນກໍໄດ້ສົມທົບກັບບັນດາປະເທດອ້ອມຂ້າງທີ່ມີກົນໄກຮ່ວມມືກັນທີ່ມາກ່ອນແລ້ວ ເພື່ອຮັບມືກັບສະພາບການທີ່ເກີດຂຶ້ນ, ເຖິງແມ່ນວ່າລາຄາຈະເພີ່ມຂຶ້ນກໍຕາມ. ປັດຈຸບັນຂໍຢັ້ງຢືນວ່າ ການສະໜອງນ້ຳມັນພາຍໃນປະເທດແມ່ນຍັງຢູ່ໃນເກນທີ່ສາມາດຄຸ້ມຄອງໄດ້ ແລະ ຍັງມີປະລິມານສຳຮອງທີ່ພຽງພໍສຳລັບການຊົມໃຊ້ໃນໄລຍະໜຶ່ງ. ການນຳເຂົ້າຈາກຕ່າງປະເທດສາມາດສະໜອງຄ່ອນຂ້າງໄດ້ເປັນປົກກະຕິ. ທີ່ສຳຄັນ, ລັດຖະບານໄດ້ມີມາດຕະການສຸກເສີນ ແລະ ສະເພາະໜ້າ ເປັນຕົ້ນ ໄລຍະ 1 ຫາ 30 ວັນ, ໄລຍະ 3 ເດືອນ ຫາ 12 ເດືອນໄວ້ແລ້ວ. ຊຶ່ງບັນດາມາດຕະການດັ່ງກ່າວອາດຕ້ອງໄດ້ປັບປຸງໃຫ້ລະອຽດ ແລະ ແທດເໝາະກັບການຜັນແປຂອງສະພາບການໃນແຕ່ລະວັນ. ທັງຈະໄດ້ສືບຕໍ່ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຕ່າງໆໃນຕໍ່ໜ້າຢ່າງຮອບຄອບ, ຮັດກຸມ ແລະ ທັນກັບສະພາບການ. ສະນັ້ນ, ນະໂອກາດນີ້ຈຶ່ງຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງຊ່ວຍກັນປະຢັດມັດທະຍັດໃຊ້ຈ່າຍໃນສິ່ງທີ່ຈຳເປັນ, ໂດຍສະເພາະການຊົມໃຊ້ນ້ຳມັນເຊື້ອໄຟ. ການນຳໃຊ້ພາຫະນະ ໂດຍຫັນໄປນຳໃຊ້ລົດໄຟຟ້າ, ລົດສາທາລະນະໂດຍສານມວນຊົນ ແລະ ໃນຕໍ່ໜ້າລັດຖະບານຈະພິຈາລະນານະໂຍບາຍປິ່ນອ້ອມ ເຊັ່ນ ການເຮັດວຽກແບບທາງໄກ ເປັນຕົ້ນ. ໃນຂະນະດຽວກັນກໍຮຽກຮ້ອງມາຍັງບັນດາຜູ້ປະກອບການທຸລະກິດຕ່າງໆ, ຈົ່ງຢ່າໄດ້ສວຍໂອກາດຂຶ້ນລາຄາຕາມລຳພັງໃຈ ຫຼື ກັກຕຸນສິນຄ້າ ກໍຄືນ້ຳມັນເຊື້ອໄຟ. ຫາກພົບເຫັນການສວຍໂອກາດຂຶ້ນລາຄາສິນຄ້າ, ແມ່ນສາມາດໂທແຈ້ງສາຍດ່ວນ 1510 ແລະ ເວັບໄຊປົກປ້ອງຜູ້ຊົມໃຊ້ຂອງກະຊວງອຸດສາຫະກຳ ແລະ ການຄ້າໄດ້. ທ້າຍສຸດນີ້ ຮຽກຮ້ອງມາຍັງບັນດາທ່ານຜູ້ຊົມຜູ້ຟັງ ຈົ່ງສືບຕໍ່ປຸ້ມລຸມຄວາມສາມັກຄີເປັນປຶກແຜ່ນແໜ້ນໜາ ໃນການຊ່ວຍເຫຼືອຊຶ່ງກັນແລະກັນໃນຍາມຫຍຸ້ງຍາກ, ນຳໃຊ້ຂໍ້ມູນຂ່າວສານຢ່າງມີສະຕິ, ທັງມີສະຕິຕໍ່ກົນອຸບາຍ ກ່າວທັບຖົມໂຈມຕີໃສ່ຮ້າຍປ້າຍສີທີ່ບໍ່ສ້າງສັນຂອງກຸ່ມຄົນທີ່ບໍ່ຫວັງດີ ແລະ ປະຕິບັດໜ້າທີ່ຂອງຕົນໃຫ້ໄດ້ດີທີ່ສຸດ, ຈຶ່ງຈະເຮັດໃຫ້ພວກເຮົາສາມາດຜ່ານຜ່າຄວາມສ່ຽງ, ຄວາມຫຍຸ້ງຍາກຕ່າງໆໄປໄດ້ໂດຍດີ. ຂໍຂອບໃຈ. ແລະ ທີ່ຜ່ານໄປກໍຄືທາງການເນາະ ເພິ່ນໄດ້ອອກມາຊີ້ແຈງ ແລະ ກໍໄຂຂໍ້ຂ້ອງໃຈສຳລັບບັນຫາເລື່ອງນ້ຳມັນ, ເລື່ອງຂອງການນຳເຂົ້າ, ເລື່ອງຂອງລາຄານ້ຳມັນຕ່າງໆ ວ່າພຽງພໍກັບຄວາມຕ້ອງການຫຼືບໍ່ເນາະ, ເຊິ່ງວ່າບາງປ້ຳອາດຈະຂາດແຄນ ແຕ່ວ່າບໍ່ໄດ້ກະທົບກັບບັນຫາເລື່ອງຂອງການນຳເຂົ້າ, ເຊິ່ງມັນອາດຈະມີບັນຫາເລື່ອງຂອງການກະຈາຍພາຍໃນເນາະ. ສະຫຼຸບກໍຄືສະພາບການຂອງນ້ຳມັນໃນ ສປປ ລາວ ແມ່ນຍັງມີການສະໜອງໃນປະລິມານທີ່ປົກກະຕິ ກໍຄືນຳເຂົ້າປົກກະຕິ ແລະ ກໍສາມາດຊື້ໄດ້ຕາມປ້ຳທົ່ວໄປປົກກະຕິ. ມີການນຳເຂົ້າຈາກຫຼາກຫຼາຍຊ່ອງທາງ, ຫຼັກໆກໍຈະນຳເຂົ້າຈາກປະເທດໄທເປັນຫຼັກຢູ່ແລ້ວ, ແລ້ວກໍຈະມີນຳເຂົ້າຈາກ ສປ ຈີນ ແລ້ວກໍອາດຈະເປັນ ສສ ຫວຽດນາມເພີ່ມ, ໂດຍສະເພາະໃນເຂດຊາຍແດນທີ່ວ່າມີບ່ອນຕິດຈອດກັນ ກໍຄືທາງຫວຽດນາມກໍຈະນຳເຂົ້າມາແຖວພື້ນທີ່ຂອງແຂວງຊຽງຂວາງ ແລະ ກໍທາງແຂວງຫຼວງນ້ຳທາ ກໍຄືຈະນຳເຂົ້າມາຈາກທາງຝັ່ງຈີນ ເຊິ່ງວ່າມັນໃກ້ກັນ. ທີ່ເຫັນຂາດແຄນໃນບາງປ້ຳນັ້ນ ມັນເປັນພຽງເລື່ອງຂອງການກະຈາຍນ້ຳມັນພາຍໃນທີ່ມັນບໍ່ສະໝ່ຳສະເໝີ ແລະ ກໍເກີດຈາກການກັກຕຸນນ້ຳມັນຂອງປະຊາຊົນໃນບາງເຂດເທົ່ານັ້ນ, ເຊິ່ງວ່າຫຼັງໆກໍຈະເຫັນການແຊເລື່ອງຂອງນ້ຳມັນຂາດແຄນໃນບາງປ້ຳ, ແຕ່ໃນຄວາມເປັນຈິງແລ້ວກໍຄືມັນຂາດແຄນຍ້ອນການກະຈາຍມັນບໍ່ທົ່ວເຖິງຊື່ໆ. ເລື່ອງນ້ຳມັນຂາດແຄນ ທາງການຢືນຢັນບໍ່ໃຫ້ເປັນຫ່ວງ, ເພາະວ່າການນຳເຂົ້ານ້ຳມັນໃນປະລິມານແມ່ນຍັງປົກກະຕິ, ກໍຄືບໍ່ໄດ້ຫຼຸດລົງຄືກັບລາຍຂ່າວທີ່ອອກມາກ່ອນໜ້ານີ້, ແຕ່ໃນຄວາມເປັນຈິງກໍຄືນ້ຳມັນມັນກະປົກກະຕິແລ້ວໃນປັດຈຸບັນ, ບໍ່ມີການຕໍ່ແຖວກັນເຂົ້າໄປຊື້ຄືກັບເມື່ອກ່ອນແລ້ວ. ສິ່ງທີ່ໜ້າເປັນຫ່ວງກວ່າເລື່ອງຂອງປະລິມານນ້ຳມັນ ກໍຄືຕອນນີ້ລາຄານ້ຳມັນມັນພຸ່ງສູງຂຶ້ນ ແລະ ຍັງມີແນວໂນ້ມທີ່ຈະສູງຂຶ້ນໄປຕື່ມອີກ, ເຊິ່ງເປັນຜົນກະທົບທີ່ໄດ້ຮັບພ້ອມກັນທົ່ວໂລກ ເນື່ອງຈາກບັນຫາເລື່ອງຂອງຕາເວັນອອກກາງທີ່ຍັງບໍ່ທັນໄດ້ຈົບເທື່ອ. ຫຼາຍຄົນໜ້າຈະໄດ້ຕິດຕາມຂ່າວນຳກັນເນາະ, ໜ້າຈະເຫັນແລ້ວວ່າເປັນຫຍັງຈຶ່ງເປັນຕົ້ນເຫດຂອງນ້ຳມັນແພງ. ຄືຈຸດເລີ່ມຕົ້ນມັນແນ່ນອນກໍຄືມາຈາກການປິດຊ່ອງແຄບຮອມຸດ ເຊິ່ງວ່າເປັນເສັ້ນທາງຍຸດທະສາດໃນການຂົນສົ່ງນ້ຳມັນລາຍໃຫຍ່ຂອງໂລກ. ຄືເຮົາກໍຮູ້ນຳກັນແຫຼະ ອ່າວເປີເຊຍເປັນເຂດທີ່ຂົນສົ່ງນ້ຳມັນຄ່ອນຂ້າງຫຼາຍທີ່ສຸດໃນໂລກ. ເຊິ່ງລາຄານ້ຳມັນໜ້າປ້ຳທີ່ນະຄອນຫຼວງວຽງຈັນ, ດຽວເຮົາຈະມາເຊັກນຳກັນວ່າໃນ ສປປ ລາວ ຕອນນີ້ກໍຄືລາຄານ້ຳມັນເພີ່ມຂຶ້ນ ຫຼືວ່າຫຼຸດລົງ, ແຕ່ເທົ່າທີ່ເຮົາເບິ່ງແຈ້ງການກໍຄືລາຄານ້ຳມັນຈະຫຼຸດລົງເລັກນ້ອຍ. ຄືຕອນນີ້ແອັດຊັງພິເສດເນາະ ຢູ່ທີ່ 36,610 ກີບຕໍ່ 1 ລິດ, ຖືວ່າຫຼຸດລົງເລັກນ້ອຍ. ຖ້າທຽບເປັນເງິນບາດຈະຕົກຢູ່ທີ່ 54.5 ບາດຕໍ່ 1 ລິດ. ອັນນີ້ຄືນ້ຳມັນແອັດຊັງພິເສດ. ບັດນີ້ມາເບິ່ງນ້ຳມັນແອັດຊັງທຳມະດາ ຫຼືວ່າເບນຊິນ ຫຼືວ່າແກັດໂຊລີນເນາະ ຈະຢູ່ທີ່ 30,280 ກີບຕໍ່ 1 ລິດ ຫຼືວ່າ 45.1 ບາດຕໍ່ 1 ລິດ. ອັນນີ້ຄືລາຄາແກັດໂຊລີນ ຫຼືວ່າລາຄານ້ຳມັນແອັດຊັງທຳມະດາສຳລັບຢູ່ໃນນະຄອນຫຼວງວຽງຈັນ. ແລະ ຕໍ່ມາກໍຈະເປັນກາຊວນ ຫຼືວ່າດີເຊວ ຢູ່ທີ່ 31,560 ກີບຕໍ່ 1 ລິດ, ຖ້າທຽບເປັນເງິນບາດກໍຄື 47 ບາດຕໍ່ 1 ລິດ. ອັນນີ້ຄືລາຄາ ນະ ປັດຈຸບັນທີ່ມີການປັບລົງແລ້ວ. ຖ້າວ່າມື້ວານນີ້ຖືວ່າມີລາຄາທີ່ສູງກວ່ານີ້, ແຕ່ວ່າມື້ນີ້ມີການປັບລາຄາລົງ ກໍຄືລົງມາເລັກນ້ອຍເທົ່ານັ້ນ, ແຕ່ອາດຈະດີດໂຕຂຶ້ນອີກໃນໄວໆນີ້. ສຳລັບລາຄາທີ່ວ່າຢູ່ຕ່າງແຂວງກໍຈະແຕກຕ່າງກັນອອກໄປ ອີງຕາມໄລຍະທາງການຂົນສົ່ງ, ອາດຈະມີຍາກແດ່ງ່າຍແດ່ ກໍຈະເຮັດໃຫ້ລາຄາມັນແຕກຕ່າງກັນໄປ. ແຕ່ວ່ານະຄອນຫຼວງວຽງຈັນຂອງເຮົາກໍຄືເທົ່າທີ່ເຮົາອ່ານໄປໃຫ້ຟັງ. ໃນຕອນນີ້ຫຼາຍປະເທດທົ່ວໂລກຫັນມາໃຊ້ມາດຕະການປະຢັດນ້ຳມັນໃຫ້ຫຼາຍຂຶ້ນ, ກໍຄືໃຫ້ປະຢັດໄດ້ຫຼາຍທີ່ສຸດເນາະ, ເພາະວ່າຕອນນີ້ກໍຮູ້ນຳກັນແລ້ວວ່າຜົນກະທົບມັນບໍ່ໄດ້ເກີດຂຶ້ນກັບປະເທດໃດປະເທດໜຶ່ງ, ເຊິ່ງວ່າມັນເກີດຂຶ້ນພ້ອມກັນທົ່ວໂລກ. ເຊິ່ງມາດຕະການທີ່ດີທີ່ສຸດທີ່ຈະຫັນມາໃຊ້ກໍຄືເລື່ອງຂອງການປະຢັດນ້ຳມັນນັ້ນເອງ. ຕົວຢ່າງຄືປະເທດຫວຽດນາມມີການງົດເກັບພາສີນຳເຂົ້ານ້ຳມັນ ເພື່ອທີ່ຈະຕຶງລາຄາໃຫ້ກັບປະຊາຊົນ, ກໍຄືຫຼຸດຜ່ອນຜົນກະທົບທີ່ຈະເກີດຂຶ້ນກັບລາຄານ້ຳມັນ ເພື່ອປົກປ້ອງປະຊາຊົນ ຫຼືວ່າຜູ້ບໍລິໂພກ. ເຊິ່ງລັດຖະບານຂອງຫວຽດນາມມີການງົດໄປເລີຍເລື່ອງຂອງການເກັບພາສີນຳເຂົ້າ ກໍຄື 0%. ແລະ ຕໍ່ມາກໍຈະເປັນປະເທດໄທ ແລະ ກໍອີກຫຼາກຫຼາຍປະເທດທີ່ຈະເລີ່ມໃຊ້ມາດຕະການເລື່ອງຂອງ work from home ເນາະ, ກໍຄືເພື່ອປະຢັດນ້ຳມັນນັ້ນເອງ, ກໍຄືປະຢັດເວລາໃນການເດີນທາງແດ່ ແລ້ວກໍຈະປະຢັດນ້ຳມັນໃນການເດີນທາງແດ່, ກໍຄືມີການເຮັດວຽກຢູ່ເຮືອນ ຫຼືວ່າ work from home ກໍຈະຄ້າຍໆກັບຊ່ວງໂຄວິດທີ່ຜ່ານມາ, ແຕ່ວ່າຈະໄດ້ຜົນແທ້ຫຼືບໍ່ນີ້ຕ້ອງເບິ່ງໃນຕົວຈິງ ໃນພາກປະຕິບັດ ມັນອາດຈະແຕກຕ່າງຈາກທີ່ເຮົາຄິດໄວ້ໃນເບື້ອງຕົ້ນ. ຫຼາຍປະເທດເຊີນຊວນປະຊາຊົນຫັນໄປໃຊ້ລະບົບຂົນສົ່ງສາທາລະນະແທນລົດສ່ວນຕົວ. ອັນນີ້ເປັນສິ່ງທີ່ດີ. ຫຼາຍປະເທດທີ່ເຂົາມີລະບົບຂົນສົ່ງສາທາລະນະທີ່ມັນດີ ເຂົາເຈົ້າກໍຫັນໄປໃຊ້ລົດທີ່ວ່າເປັນສາທາລະນະຫຼາຍຂຶ້ນ, ບໍ່ວ່າຈະເປັນລົດເມ ຫຼືວ່າລົດລາງທີ່ເປັນລົດໄຟຫຍັງຕ່າງໆ. ຖ້າວ່າປະເທດໃດມີກໍຈະສະດວກສະບາຍຫຼາຍຂຶ້ນ. ຄືຫຼາຍປະເທດເຊີນຊວນປະຊາຊົນຫັນໄປໃຊ້ລົດໄຟຟ້າແທນລົດນ້ຳມັນ, ບໍ່ວ່າຈະເປັນລົດຈັກ ສະກູດເຕີຫຍັງຕ່າງໆ, ລວມທັງລົດໃຫຍ່ທີ່ເປັນລົດໄຟຟ້າ, ກໍຄືມັນຈະຊ່ວຍປະຢັດຄ່ານ້ຳມັນໄດ້ 100% ຢ່າງແນ່ນອນ. ການເຮັດວຽກຢູ່ເຮືອນ ຫຼືວ່າການ work from home ບໍ່ແມ່ນທາງແກ້ບັນຫາທີ່ດີສຳລັບໃນຄວາມຄິດຂອງ ຂ້າພະເຈົ້າ ກໍຄືການ work from home ຫຼືວ່າການເຮັດວຽກຢູ່ເຮືອນຂອງໃຜຂອງມັນ ເພື່ອປະຢັດຄ່ານ້ຳມັນໃນການເດີນທາງໄປເຮັດວຽກຢູ່ຫ້ອງການ ເປັນການຜັກພາລະຄ່າໃຊ້ຈ່າຍໄປໃຫ້ປະຊາຊົນ ຫຼືວ່າລູກຈ້າງ ເພາະວ່າໃນປັດຈຸບັນກໍຄືຮູ້ນຳກັນ ມັນເປັນລະດູຮ້ອນ ຕ້ອງໄດ້ເປີດແອ ຖ້າວ່າເຮົາຢູ່ເຮືອນ ບາດນີ້ຄ່າໄຟມັນກໍຕ້ອງເພີ່ມ ຄ່ານ້ຳມັນກໍຕ້ອງເພີ່ມ ເພາະວ່າເຮົາເຮັດວຽກຢູ່ເຮືອນ. ຄ່າໃຊ້ຈ່າຍຕ່າງໆເຫຼົ່ານີ້ກໍຄືປະຊາຊົນ ຫຼືວ່າລູກຈ້າງຈະເປັນຜູ້ຈ່າຍເອງ ກໍຄືເປັນການຜັກພາລະມາໃຫ້ປະຊາຊົນ ຫຼືວ່າຜັກພາລະມາໃຫ້ລູກຈ້າງຄືເກົ່າເນາະ. ຊ່ວງນີ້ຍາມຮ້ອນຄືເຮົາຮູ້ນຳກັນແຫຼະ ເປີດແອກໍແຮ່ງແພງກວ່າຢູ່ຫ້ອງການ. ການຫັນໄປໃຊ້ການຂົນສົ່ງສາທາລະນະນີ້ເປັນທາງອອກທີ່ດີ ຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍ. ໂຕນີ້ຖືວ່າໄດ້ຜົນຈິງເນາະ ແຕ່ວ່າມັນເຮັດໄດ້ສະເພາະປະເທດທີ່ວ່າມີລະບົບຂົນສົ່ງສາທາລະນະທີ່ມັນດີ ເປັນຕົ້ນການເດີນທາງໂດຍລົດໄຟຟ້າໃນເຂດຕົວເມືອງ ຫຼືວ່າລົດໄຟທີ່ເປັນລົດລາງໃນຂອບເຂດຕົວເມືອງ ຄືຢູ່ໄທກໍເປັນພວກ BTS ຫຼືວ່າ MRT ຫຍັງຕ່າງໆ ແບບນີ້ເຂົາເຈົ້າກໍຈະສະດວກສະບາຍ ແຕ່ບ້ານເຮົາມັນບໍ່ມີ ກໍເລີຍວ່າໃຊ້ບໍ່ໄດ້ຄືເຂົາເຈົ້າ. ການຫັນໄປໃຊ້ລົດໄຟຟ້າເປັນທາງອອກທີ່ດີ ແລະກໍຄວນເຮັດ ເພາະວ່າຄ່າໄຟຟ້າສະເລ່ຍແລ້ວກໍຖືວ່າຖືກກວ່າຄ່ານ້ຳມັນເນາະ ກໍຄືພວກສະກູດເຕີໄຟຟ້າ ຫຼືວ່າລົດໃຫຍ່ທີ່ເປັນລົດໄຟຟ້າ ແລະກໍເປັນອີກຊ່ອງທາງໜຶ່ງທີ່ຊ່ວຍປະຢັດຄ່ານ້ຳມັນໄດ້ດີ ກໍຄືງົດເດີນທາງເມື່ອບໍ່ມີເຫດຈຳເປັນທຸກກໍລະນີ. ຕົວຢ່າງຄືໄປຫຼິ້ນໄປທ່ຽວທຳມະດາ ບໍ່ມີເຫດການຈຳເປັນຫຍັງກໍບໍ່ຄວນອອກເດີນທາງ ຊ່ວຍປະຢັດນ້ຳມັນໄດ້ດີ. ແລະຕໍ່ມາກໍຄືໃຊ້ລົດຈັກແທນລົດໃຫຍ່ ຫາກວ່າມີການເດີນທາງໃນໄລຍະທາງທີ່ມັນໄກ ຕົວຢ່າງຄືການໄປຕະຫຼາດຊື້ຂອງກິນໃນແຕ່ລະວັນ ແບບນີ້ກໍຖ້າມັນບໍ່ຈຳເປັນກໍຂີ່ລົດຈັກໄປ ບໍ່ຈຳເປັນຕ້ອງຂີ່ລົດໃຫຍ່ ກໍຊ່ວຍປະຢັດນ້ຳມັນໄດ້ຫຼາຍສົມຄວນ. ບາງທີໄປໃກ້ໆ ແຕ່ວ່າຂີ່ລົດໃຫຍ່ໄປ ລົດມັນຕິດ ຫາບ່ອນຈອດຍາກ ແບບນີ້ກໍຈະເຮັດໃຫ້ຄ່າໃຊ້ຈ່າຍເລື່ອງຂອງນ້ຳມັນມັນສູງຂຶ້ນ. ແຕ່ຖ້າວ່າຂີ່ລົດຈັກ ຫຼືວ່າມີສະກູດເຕີໄຟຟ້າ ແຮ່ງຈະເປັນການດີ ຊ່ວຍປະຢັດນ້ຳມັນໄດ້ 100% ຄ່າໄຟກໍຖືກສຳລັບບ້ານເຮົາເນາະ ເໝາະສຳລັບທີ່ຈະປ່ຽນໄປໃຊ້ລົດໄຟຟ້າຢ່າງຍິ່ງ. ແຕ່ວ່າທັງນີ້ທັງນັ້ນກໍເບິ່ງຕົວຈິງ ລົດໄຟຟ້າກໍຄ່ອນຂ້າງມີລາຄາແພງເຊັ່ນດຽວກັນເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.